ບ່ອນເຂົານັ່ງພັກຜ່ອນບໍ່ ແມ່ນບໍ່? ໄປມາຈັ່ງໃດອັນເຮີ້ຍ ຜູ້ທາງລົງໄປ. ໂອ້ຍ ວ່າເຂົາແທ້ ນ້ຳບໍ່ຈັກ. ກ້ອງເບີດ ແຂ້ງຫຼັງເບີດ. ໂອ້ຍ ຢູ່ນີ້ພຸ້ນ. ໂອ້ ບໍ່ທັນແລ້ວເດ້. ມາຫອບເຂົ້າ. ສະບາຍດີເດີພໍ່ແມ່ພີ່ນ້ອງ ກາບທັກທາຍສະບາຍດີເນາະ ພົບພໍ້ກັບບ່າວຄຳແສງບັນນາ. ມື້ນີ້ພີ່ນ້ອງ ເປັນມື້ວັນພຸດເນາະ ແມ່ນບໍ່? ວັນພຸດ ແມ່ນ. ກະນາຄຳແສງຫັ້ນແລ້ວແຕ່ດົນໆແລ້ວແຫຼະພີ່ນ້ອງ ແຕ່ວ່ານາຄຳແສງຫັ້ນໄດ້ໜ້ອຍດຽວເນາະ ກະເລີຍວາງແຜນຊິເຮັດນາແຊງຕໍ່ພີ່ນ້ອງ. ມື້ນີ້ພານ້ອງລັດມາຊ່ອຍປ້າກັບລຸງເນາະພີ່ນ້ອງເນາະ ຊ່ອຍປ້າຊ່ອຍລຸງກ່ຽວເຂົ້າ ຫຼືວ່າມາກູ້ຜ່ອນເຂົ້າຫັ້ນແຫຼະ. ລຸງເພິ່ນເອົາຈັກຕັດເອົາເນາະ ໃຊ້ຈັກຕັດຫຍ້າຫັ້ນແຫຼະ ຕັດເຂົ້າເນາະພີ່ນ້ອງ ແລ້ວກໍມາຫອບ ເຮົາກໍຊິມາຫອບເຂົ້າຂຶ້ນລົດຊ່ອຍລຸງຫັ້ນແຫຼະ. ເຂົ້າເພິ່ນກະພີ້ຢູ່ແຄມແມ່ນ້ຳເຊພີ່ນ້ອງ ບ່ອນເຮົາມາເອົາປາ ນີ້ໄປນີ້ກະແມ່ນ້ຳເຊເນາະ. ດຽວຊິ ຄັນເພິ່ນດູດໜອງມື້ໃດກະຊິໃຫ້ເພິ່ນໂທຫາເນາະພີ່ນ້ອງ. ບໍ່ໄດ້ມັດເລີຍ ຮຸບເອົາເລີຍຫະ ຮຸບມັດຫັ້ນແຫຼະ. ອັນນີ້ໜ້າຈະກ່ຽວເອົານີ້ຕົວມັດ ເຮົາບໍ່ເອົາກ່ຽວມາຊ້ຳ ມາຮຸບເອົາ. ເຈົ້າແລ້ວ ບໍ່ໄດ້ ເນາະ ເພິ່ນດູດໜອງ ດຽວຊິໃຫ້ເພິ່ນໂທບອກເນາະພີ່ນ້ອງ ເພາະວ່າປາປີນີ້ປາຫຼາຍເລີຍແຫຼະ ປີນີ້ນ້ຳໜອງເພິ່ນເນາະ ເພາະວ່ານ້ຳມັນຖ້ວມ ຖ້ວມສູງເນາະພີ່ ນ້ຳຖ້ວມຮອດພີ້ ປາໃນບຸ້ງໃນໜອງເພິ່ນນີ້ເຕັມໂລດ. ເພາະວ່າແຕ່ລະປີຈັບປາ ເຕັມ ຄົນຫຼາຍ ແຕ່ຊິບໍ່ໄດ້ແບ່ງພູດຫຼາຍ. ມາພີ່ນ້ອງ ປີນີ້ກະ ມື້ນີ້ກະຊິພາກັນມາຊ່ອຍປ້າລຸງຫັ້ນແຫຼະພີ່ນ້ອງເນາະ ມາເບິ່ງນຳກັນພີ່ນ້ອງວ່າຊິໄປຈັ່ງໃດມາຈັ່ງໃດຕໍ່ ວ່າຟັງເບິ່ງວ່າມື້ອື່ນມື້ຮືເນາະ ອີກສອງສາມມື້ພຸ້ນແຫຼະ ເພື່ອຊິໄດ້ເມືອເຊພີ່ນ້ອງ ຟັງເບິ່ງກ່ອນເນາະ. ອັນນັ້ນ ບໍ່ວ່າຊິໄດ້ເມືອຫຼືບໍ່ ໝູ່ໂທນັດຢູ່ ວຽກ ເພິ່ນກໍມາຕີນາງດັດ ວິດຫູໝາກແສງຫັ້ນມາເລີຍ ໄອ້ເຜິ້ງວ່າ ອາລິຕາຊິເມືອປະໄດ້ໃດ ເພິ່ນວ່າ ຢາກເມືອຢູ່ ແຕ່ວ່າເມືອກໍບໍ່ໄດ້ເຮັດຫຍັງພີ່ນ້ອງເອີຍ ເມືອກໍຢູ່ໃນຫ້ອງ ແລ້ວກໍ ເມືອຫຼິ້ນຊື່ໆ ວຽກເຮົາກໍຄືຍັງຊິເຮັດຮົ້ວອີກພີ່ນ້ອງ ວຽກຢູ່ທາງພີ້ກໍຍັງຫຼາຍ ຍັງພໍໄດ້ເຮັດໄປເລື້ອຍໆ ວຽກ ເຮັດຮົ້ວເຮັດສວນ ແລ້ວກໍຢູ່ໃນບ້ານນີ້ແຫຼະ ເມືອພຸ້ນກະຍາມວ່າງໆພຸ້ນແຫຼະ ຈັ່ງຊິໄດ້ເມືອພີ່ນ້ອງ ປາກເຊກະຍາມບໍ່ມີວຽກກໍເມືອ ອອກຄລິບພຸ້ນເດອີກ ຍາມໃດຊິອອກ ວ່າງໆພຸ້ນແຫຼະ ຈັ່ງຊິເມືອເນາະ ເມືອກໍບໍ່ໄດ້ເຮັດອີ່ຫຍັງພີ່ນ້ອງ ເມືອກໍເມືອຫຼິ້ນສອງສາມມື້ ສີ່ຫ້າມື້ກໍກັບມາຄືເກົ່າເນາະ. ອາລິຕາ ອາລິຕາກໍມາແມ່ເຮີ້ຍ ມາຜູ້ດຽວຫັ້ນວ່າ ມາອາທິດໜຶ່ງແລ້ວກໍເມືອ. ໂອເຄພີ່ນ້ອງ ໄປ ຊັກຊ້າເສຍເວລາ ເອົາລົດຈອດ ໂອ້ ລົງ ຊິເອົາລົດຈອດໄວ້ນີ້ ຈອດໄວ້ນີ້ແຫຼະ ມາຮອດເລີຍພີ່ນ້ອງເອີຍ. ຊິອັນນັ້ນບໍ່? ຊິຕັດຈັກ ຊິຕັດຕໍ່ບໍ່ນີ້? ຕັດຈັກນີ້ ຕ້ອງຖ່າຍ ເຮັດລີລາດີ ໆ ຊິຕັດຕໍ່ເລີຍບໍ່ນີ້? ບັດແລ້ວ ບັດແລ້ວຈັກພັກຜ່ອນ ບັດແລ້ວຈັກເກັບຜ່ອນເກັບອັນນັ້ນບໍ່? ມັນຍັງໃກ້ໆ ຊົ່ວໂມງຄຳຈະເກັບ ໄປໃສ່ລົດເມືອ ປະມານ 3 ໂມງຈັ່ງເກັບນະ ກໍປະ ເກັບອີກ ມັນກໍມາເກັບ ບໍ່ໄດ້ກ່ຽວ 3 ໂມງເຮົາກໍເລີ່ມເກັບ ແມ່ນບໍ່? ຊິບໍ່ໄດ້ບໍ່ຈັກ 20 ສອບເນາະ. ໂອ້ ໄດ້ 20 ສອບມັນກໍງາມ ຄູ່ປີນີ້ກໍຍັງໄດ້ 20 ເຂົ້າຂ້ອຍໜ້ອຍດຽວກໍຍັງໄດ້ 20 ປາຍເນາະ 22 ສອບ ຊ່ຳນີ້ຂ້ອຍດຳຫາມັນ ອັນນີ້ມັນຂີ້ຫຼາຍ ມັນຊິໄປໄດ້ ຂ້ອຍວ່າຢູ່ປະມານ 15 16 ນີ້ໄປ ຄັນໄດ້ຊ່ຳນັ້ນກໍໄດ້ ຍັງດີຢູ່ເດ້ຂ້ອຍວ່າ ຫຼາຍຢູ່ເຂົ້າ ແຕ່ວ່າແຖວອັນນີ້ມັນເຂົ້າມັນໝາກບໍ່ເຕັມທີ່ ຄືອັນນີ້ມັນບາງ. ໃຊ້ຈັກຕັດເອົາເນາະ ລະບົບແຕ່ງເອົາເອງອີກ. ເຂົາກໍຕັດແນວນີ້ແຫຼະນີ້ ນີ້ຄືເຂົາຕັດເດ້ນີ້ ຄື ການວ່າຢາກຫອບ ແນມເບິ່ງກະ ຄົນນີ້ແລ້ວ ໄປນຳກັນ ເອົ້າ ຄືຕາຂີ້ຄ້ານຢາກຫອບອີກ ບໍ່ໄດ້ມັດດອກພີ່ນ້ອງເອີຍ ຊິຫອບເອົາ ຫອບເອົາ ແລ້ວກໍໃສ່ລົດໄຖ ຫອບໃສ່ລົດໄຖ ຜ້ານັ້ນເດ້ ຜ້າບັດ ຜ້າປູບໍ່ໄດ້ເອົາມາໃຊ່ບໍ່? ມັນກະເຫ່ຍແລ້ວ ໂອເຄພີ່ນ້ອງ ໃຫ້ລຸງໃຫ້ອ້າຍເພິ່ນຕັດຫຍ້າກ່ອນເນາະ ບາດແລ້ວເຮົາຈັ່ງມາຫອບພີ່ນ້ອງ. ຕອນນີ້ກໍເປັນເວລາຈັກໂມງແລ້ວ? 12 ໂມງຍັງ ໂອ້ 11 ໂມງກວ່າ ທ່ຽງພໍດີ ເຮົາມາກໍພໍດີທັນຄາບແລງຫັ້ນແຫຼະ. ໂອ້ ເວລານີ້ເພິ່ນເຮັດ ເຮັດສາມແຖວນີ້ຂຶ້ນໂຍມຊິຄັກ ໄຄຢູ່ດອກ ດິນມັນແຫ້ງແດ່ແລ້ວ ມັນແດດ ແດດມື້ສອງມື້ ໃຫ້ມັນທົ່ງ ມັນຍັງບໍ່ໄດ້ຢາມມັນຄາຢູ່ ມັນໄປໄດ້. ໂອ້ ມັນກໍຕ່າງແລ້ວ ຕົວກ່ຽວ ຕົວຕັດນີ້ ຫ້ວຍ ຕົວຕັດນີ້ໂຄ່ນບັກໃຫຍ່ກໍເບົາແຫວ່ງ. ຝົນກໍຄຶ້ມໆມາ ຄືຊິຕົກອີກແລ້ວພີ່ນ້ອງເອີຍ. ຕອນນີ້ກໍບ່າຍ 2 ໂມງກວ່າ 3 ໂມງແລ້ວ ພາກັນເກັບຜ່ອນເຂົ້າ ຢ້ານຝົນຕົກ. ມື້ອື່ນກໍແລ້ວແລ້ວຄັບ ມື້ອື່ນ ເພາະວ່າຍັງບໍ່ຫຼາຍເນາະ ຍັງແຕ່ຈ່າຍເບິ່ງນັ້ນລົງ. ນີ້ກໍຕາມອັນຮ່ອງ ຮ່ອງນາເນາະ ຮອດນີ້ ອັນນີ້ ອັນນີ້ ຂຶ້ນໄປຫັ້ນເນາະ ທາງນີ້ແລ້ວເບິດເລີຍ ທາງນີ້ຮອດພຸ້ນແລ້ວເບິດ. ໂອ້ ນ້ອງລັດ ໄດ້ກົບພີ່ນ້ອງ ກົບໂຕບັກໃຫຍ່. ກ່ຽວເຂົ້າໄປກ່ຽວເຂົ້າມາ ພັດວ່າໂດດອອກເນາະ ມັນແຊ່ ມັນຢູ່ໃນອັນຮົ່ມໄມ້ ໃບໄມ້ຕົກລົງແລ້ວມັນສົ້ນຢູ່ໃນນ້ຳ ໃບໄມ້ປົກມັນ ມັນກໍສົ້ນຢູ່ເນາະ. ໂຕບັກໃຫຍ່ພີ່ນ້ອງ ເອົາເມືອໃຫ້ແມ່. ກົບ ຕອນແລງວ່າຊິໃສ່ເບັດກົບພີ່ນ້ອງ ກັບອັນອ້າຍເນາະ ຊິໝານຫຼືບໍ່ໝານ ຊິຖືກຫຼືບໍ່ຖືກ ກໍຖ້າຕິດຕາມເບິ່ງນຳກັນ. ໂອ້ ນ້ອງລັດແບກເຂົ້າກ່ອງ ແບກເຂົ້າກ່ອງໄວ້ ຊ່ວງແລງ ພາກັນເກັບຜ່ອນເຂົ້າເນາະ. ດຽວຄຳແສງຊິມັດໄປອີກຈັກໜ້ອຍເນາະ ມັນຍັງບໍ່ຫຼາຍພີ່ນ້ອງ ມັດປະແລ້ວຈັ່ງມາແບກເຂົ້າຂຶ້ນລົດ ເຕັມລົດແລ້ວກໍກັບ. ສະບາຍດີ ສະບາຍດີແມ່ພີ່ນ້ອງເອີຍ ສະບາຍດີແມ່ພີ່ນ້ອງ ກະດ້າງ. ໄປໂລດ ໄປໂລດ ລົມໜາວເລີຍພີ່ນ້ອງ ຕົກແລງໆມານີ້ ອັນນີ້ກໍ 3-4 ໂມງ ກໍເລີ່ມໜາວແລ້ວ ເລີ່ມເຢັນແລ້ວເນາະ ອາກາດມັນເຂົ້າສູ່ລະດູໜ້າໜາວຊັ້ນຊະ ປາຍຝົນຕົ້ນໜາວພີ່ນ້ອງ. ເຊັດໃນໃສ່ກົບ ໄດ້ເລີຍ ຮະ? ນີ້ເດ້ ມຶງບໍ່ໄດ້ຢຽບບໍ່? ບໍ່ ດາດໜ້ອຍໜຶ່ງແລ່ນ. ໂອ້ ດາດແອວເພື່ອນ. ລືມມັນກົບ ບຸນເລີຍ ບໍ່ຂີ້ອອກ. ຍັງບຸນປາກ. ຈະໄດ້ເກັບເບິດເລີຍບໍ່ນີ້? ຖາມໂຊເຟີລົດ ມັນເບິ່ງລົດມັນຊິອັນນັ້ນໄດ້ບໍ່? ເກັບໃສ່ເລີຍບໍ່ໂຕນີ້ນີ້? ເກັບເລີຍບໍ່ໂຕກ່ຽວນີ້? ໄປເກັບຕໍ່ອີກພີ່ນ້ອງ ແບກສອງແບກກໍພາກັນກັບແຫຼະ ຄ່ຳແລ້ວເນາະ. ໄອ້ບ່າວເພັດ. ປີເປົ່າ ເບິດລະ ເບິດ. ເບິດເຊີຍເນາະ ໄດ້ເຄິ່ງໜ້າພີ່ນ້ອງ ໄດ້ລົດໜຶ່ງ ມື້ນີ້ເຄິ່ງໜ້າກໍເບິດເລີຍ ພໍດີໄດ້ອີກລົດໜຶ່ງ ພໍດີສອງລົດ ກໍຊິໄດ້ຢູ່ປະມານ 12 13 ສອບມັ້ງ ສອງລົດ. ພຸ້ນແຫຼະ ລົດມາກຽບ ປີນີ້ປ້າ ເຮົານີ້ ຜູ້ໃດກະດູກ ທົ່ງນີ້ໄດ້ຢູ່ປະມານ 12 13 ສອບນະ ກະວ່າ ໃຜລະຊິຂຶ້ນ ສອງລົດ ບັດແລ້ວເອົາຫາແນວ ເອົາພະແຍງປົກ ເອົາພະແຍງປົກ ເອົາອັນ ຕົກໄດ້ນີ້ ລົງ ລົງ ໂຍກເຈ ໂຍກເຈ ໄປເດ້ ຊິໄປນຳຂ້ອຍເດ້ ໄປນຳກັນແລ້ວ ຂ້ອຍກໍຊິລົງໄປນຳປ້ອມທົ່ວ ໄປຢາມໝອງນັ້ນລະ ລາວຊິໄປຢາມໝອງກ່ອນບັດນີ້ ໂອ້ ເວລາລາວກວດກ່ອນ ເອົາເລີຍ ລັດເມືອ ພາຫຼານເມືອກ່ອນກໍໄດ້ ຂີ່ລົດຈັກເມືອ ກໍໄດ້ ຂີ່ທາງນີ້ແຫຼະ ບໍ່ ຍັງຊິ ຂັບກັບຍາຍອ້ວນເດ້ ຍາຍອ້ວນ ເຈົ້າຂວດຫຼາຍໆ ຂ້ອຍຊິເມືອ ແລ້ວຂ້ອຍຊິເອົາຫົວຂອກຫົວໂຄມອອກມາ ເອົາເບັດອອກມາ ເອົາຫົວໂຄມອອກມາ ເບັດນຳອີກ. ນ້ອງລັດຈັດໃສ່ລົດໄຖ ພໍດີໄດ້ລົດໜຶ່ງ. ໄປພີ່ນ້ອງ ຄລິບນີ້ກະດຽວຊິໄປພາກັນໄປຫາຂວດເຫຍື່ອ ໄປຫາຢາມໝອງ ຢາມເບັດຢາມໝອງເນາະ ຕໍ່ເນາະພີ່ນ້ອງເນາະ. ກະຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ເຈີກັນຄລິບໜ້າ EP ໜ້າເນາະ. EP ນີ້ກະຊິຈົບໄປພຽງເທົ່ານີ້ແຫຼະ. ບາຍບາຍ ສະບາຍດີເດີ. ຫາກິນຫາຢາກກັບພີ່ນ້ອງຍາມແລງໆເນາະ.